ທາງການລາວມີນະໂຍບາຍຮຽນຟຣີໃນໂຮງຮຽນຂອງລັດ, ແຕ່ໂຕຈິງແລ້ວ ຜູ້ປົກຄອງ, ໂຮງຮຽນ ແລະ ບ້ານ ຕ້ອງໄດ້ປະກອບສ່ວນສ້າງຫໍພັກທີ່ມີລັກສະນະເປັນຕູບ, ບໍ່ມີພັດລົມ ແລະ ບໍ່ມີວິດຖ່າຍ ໃຫ້ນັກຮຽນອາຍຸແຕ່ 7 ຫາ 15 ປີ ໄວ້ນອນນຳກັນ. ນັກຮຽນນີ້ມັນບໍ່ມີໝ່ອງຢູ່, ພໍ່ແມ່ມາຕັ້ງຫໍພັກໃຫ້ລູກ, ແຕ່ວ່າພໍ່ແມ່ຢູ່ປາງພຸ້ນ, ມັນບໍ່ໄດ້ມາບ້ານໃໝ່, ເຂົາຍັງຢູ່ບ້ານເກົ່າ, ເປັນຫໍພັກຕັ້ງຢູ່ບ້ານເດ້, ຫໍພັກນັ້ນນະ, ບໍ່ຕັ້ງຢູ່ໂຮງຮຽນ, ບໍ່ປອດໄພ, ເປັນໄມ້ຝາໄມ້ເຫ້ຍ, ສ່ຽງເນາະ, ເກີດອັກຄີໄພບໍ ແມ່ນຫຍັງຕ່າງໆຫັ້ນແຫຼະ, ມັນເດັກນ້ອຍຢູ່ຮ່ວມກັນເດ້. ຜູ້ປົກຄອງນັກຮຽນຍັງຕ້ອງໄດ້ເສຍຄ່າປຶ້ມຮຽນ ແລະ ຄ່າບູລະນະໂຮງຮຽນໃນແຕ່ລະປີອີກນຳ. ກໍໄດ້ເສຍແຕ່ປຶ້ມບົດຮຽນຫັ້ນແຫຼະ, ເດັກນ້ອຍເຂົາກໍຮັກສາບໍ່ກຸ້ມຫັ້ນແຫຼະ, ສ່ວນຫຼາຍມັນກໍຈະໄດ້ຂາດ, ເຂົາກໍໄດ້ໄປຊື້ມາໃໝ່ມາປະໄວ້ໃຫ້ລຸ້ນນ້ອງຕໍ່ໄປ, ແບບວ່າເສຍຄ່າໂຮງຮຽນປີຫັ້ນກໍປີໜຶ່ງກໍ 60 ພັນເທົ່ານັ້ນແຫຼະ, ຄ່າບູລະນະໂຮງຮຽນເຂົາຫັ້ນແຫຼະ. ດຽວນີ້ຄົນທຸກນີ້ ດີບໍ່ດີບໍ່ໄດ້ເຂົ້າໂຮງຮຽນຊ້ຳ, ພໍ່ແມ່ບໍ່ມີເງິນຊື້ປຶ້ມຊື້ສໍໃຫ້ຊື່ໆ, ທຸກຢ່າງເນາະ, ອາໄສກໍເຮັດນາກິນເຂົ້າຂາຍເຂົ້າ, ໄດ້ເຂົ້າຫຼາຍກໍໄດ້ຂາຍ, ບໍ່ໄດ້ເຂົ້າແລ້ວກໍອຶດເຂົ້າເທົ່ານັ້ນແຫຼະ.